ບອກວ່າພາລະກິດສຸດທ້າຍນີ້ນະ ຮອດທ່າບັກ ແຕ່ອ້າຍວິນໂທຫາ ຮາໂລ ສະບາຍດີນ້ອງ ຢາກຝາກນ້ອງໄປມອບແທນອ້າຍແດ່ ເພາະວ່າອ້າຍບໍ່ທັນ ອ້າຍມີວຽກ ອ້າຍຢາກສົ່ງກຳລັງໃຈໃຫ້ເຂົາເຈົ້ານະ. ຂ້ອຍແບບ ຈັກແມ່ນຊິຕື່ນເຕັ້ນ ແລະ ຈັກແມ່ນຊິດີໃຈ ແລະ ຈັກແມ່ນຊິເມື່ອຍ. ຂ້ອຍສ່ຳຊິມາຮອດວັງວຽງແລ້ວ ອ້າຍວິນຫາກະໂທຫາ. ຂ້ອຍຫາຊິຮອດວັງວຽງແລ້ວນີ້ນະ ອ້າຍວິນຫາກະໂທຫາ. ຂ້ອຍຊິໄດ້ກັບໄປເມືອງລ່ອງແຈ້ງບາດນີ້. ແຕ່ບໍ່ເປັນຫຍັງ ເພື່ອອ້າຍວິນຄົນຫຼໍ່ ເຮົາເຮັດໄດ້. ທຸກຄົນວ່າຈັ່ງໃດ? ຊິໃຫ້ເຈ້ນ້ອມກັບໄປບໍ່ນີ້? ຊິໃຫ້ກັບໄປນີ້ ໃຫ້ເຈ້ນ້ອມແບບນອນແດ່ຊະ. ບໍ່ມີບ່ອນນອນໄດ໋ມື້ນີ້ນະ ນອນລົດເອົາ ເພາະວ່າດຽວນີ້ນະ ຊິຮອດວັງວຽງແລ້ວນີ້ນະ ຮອດທ່າບັກແລ້ວນີ້ນະ ບັກຈົນອອກປະແລ້ວ. ພາລະກິດເຮົາມື້ອື່ນກໍຄືງົບຈາກອ້າຍວິນ ວິນລຽມ ກໍຄືຈະຊື້ຈັກປັ່ນໄຟ 50 ກິໂລວັດ ແລະ ມໍເຕີດູດນ້ຳ 70 ກິໂລວັດ ນັ້ນແຫຼະ ແລ້ວກະສາຍ 3 ຄູນ 6 ຫ້າກໍ. ເບິ່ງຊ່ວງລ່າງຂ້ອຍນະ ແຕກເໝິດເຈົ້າ. ໂອ້ຍນະ ນີ້ເດີ ໂຕນີ້ນະ ເປັນພາລະກິດ ແລະ ງົບຈາກອ້າຍວິນ ວິນລຽມ ທີ່ຈະຊື້ ເພາະວ່າໂຕທີ່ເອົາໄປຫັ້ນນະ ຂ້ອຍຄິດວ່າມັນໃຫຍ່ແລ້ວ ແຕ່ມັນກໍຍັງນ້ອຍ ແລ້ວເຂົາເຈົ້າຕ້ອງການອາກາດຢູ່ໃນຖ້ຳຫັ້ນນະ ມັນຕ້ອງການອາກາດຢູ່ໃນຖ້ຳຫຼາຍທີ່ສຸດ ຈຳເປັນ ຂ້ອຍກໍເລີຍໄດ້ກັບໄປເອງ ເພາະວ່າຢູ່ພຸ້ນມັນບໍ່ມີຊື້ ມັນມີຢູ່ວຽງຈັນເທົ່ານັ້ນຫັ້ນນະ. ຈຳເປັນແຮງໄດ໋ອັນນີ້ນະ ອຸປະກອນໂຕນີ້ນະສຳຄັນແຮງ ແຕ່ອ້າຍວິນກະມາຖືກຈັງຫວະແຮງ ພໍດີມັນຂາດ ກະພໍດີອ້າຍວິນມາປຶບ ຖືກຈັງຫວະສຸດນີ້ນະ. ຂອບໃຈອີ່ຫຼີເດີອ້າຍວິນ ຈັ່ງໃດກະຊິໄດ້ຕ່າວລົດກັບອີກນີ້ນະ ຢູ່ວຽງຈັນຈັ່ງຊິກັບໄປອີກນີ້. ສູ້ໆໄປພ້ອມກັນເດີ. ນີ້ແມ່ນງົບຂອງອ້າຍວິນ ຊື້ຈັກປັ່ນໄຟ 30 ກິໂລວັດ ບອກເລີຍວ່າໃຫຍ່ແຮງສຸເຈົ້າ ເກືອບ 90 ລ້ານ. ສຸດແບບທີ່ສຸດເລີຍ ໂຕນີ້ນະ ຄັນໄປຮອດນີ້ ສາທຸ ຂໍໃຫ້ເຈັດຄົນນະອອກມາໄວໆ ແບບທາງທີມງານເຮົານະ ລົງທຶນລົງແຮງລົງທຸກຢ່າງເລີຍ. ຂອບໃຈອ້າຍວິນເດີ ມາຖືກທີ່ຖືກເວລາແຮງ ມາຖືກຈັງຫວະແຮງ. ໂຕທີ່ເຮົາເອົາໄປຫັ້ນນະ ຊຸດກ່ອນນີ້ມັນຍັງນ້ອຍ. ປາແລ້ວເຂົາເຈົ້າຊິແບກຂຶ້ນຈັ່ງໃດ ຂຶ້ນພູຂຶ້ນເຂົາ. ປາ ໃຫຍ່ແຮງເດ້ ບັກໃຫຍ່ໆ.